ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກນາມ, ສະແດງຄວາມຮັກແພງສາມະເນນ, ຈະເລີນສີນ ຈະເລີນທຳມາຍັງສັດທາ ອອກຕົນຍາດໂຍມເບິດທຸກທ່ານທຸກຄົນ. ມາຕໍ່ໄປ ເຮົາທ່ານທັງຫຼາຍກໍຟັງທຳດ້ວຍຄວາມເຄົາລົບ. ໝົດລົງມືກໍໄດ້ເດີ. ຈະເລີນພອນ ແມ່ຂາວແມ່ຊີ ເບິດທຸກຜູ້ທຸກຄົນເນາະ. ກະບໍ່ໄດ້ມາຢ້ຽມຢາມຄູບາອາຈານດົນ ຫຼາຍປີແລ້ວເນາະ. ກໍຖືວ່າເປັນໂອກາດດີ ໄດ້ມາເຫັນໜ້າເຫັນຕາແມ່ອອກ. ຍັງຊິຈຳກັນໄດ້ຢູ່ເນາະ ແມ່ອອກເນາະ. ກໍມື້ນີ້ກໍຈະນຳເອົາທຳມະກ່ຽວກັບການສະແຫວງຫາທີ່ປະເສີດ ແລະ ກໍທີ່ບໍ່ປະເສີດມາກ່າວສູ່ເຮົາຟັງ. ເຊິ່ງເວົ້າເຖິງການສະແຫວງຫານີ້ເນາະ ມັນກໍມີຄວາມໝາຍຄວາມສຳຄັນເດ້. ໂດຍສ່ວນຫຼາຍແລ້ວຄົນເຮົາມັກສະແຫວງເອົາແຕ່ສິ່ງທີ່ບໍ່ປະເສີດເນາະ ແມ່ນບໍ່? ເຊິ່ງພະເຈົ້າເພິ່ນໄດ້ຕັດໄວ້ວ່າ ພິກຂຸທັງຫຼາຍ ການສະແຫວງຫາທີ່ບໍ່ປະເສີດນີ້ເປັນແນວໃດນະ? ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ຕົນເອງເປັນຜູ້ມີຄວາມເກີດເປັນທຳມະດາຢູ່ແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມເກີດເປັນທຳມະດາຢູ່ນັ້ນເອງ. ຕົນເອງມີຄວາມແກ່ເປັນທຳມະດາ ກໍສະແຫວງຫາສິ່ງທີ່ມີຄວາມແກ່ເປັນທຳມະດາຢູ່ນັ້ນເອງ. ຕົນເອງມີຄວາມເຈັບໄຂ້ເປັນທຳມະດາຢູ່ແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມເຈັບໄຂ້ເປັນທຳມະດາຢູ່ນັ້ນເອງ. ຕົນເອງມີຄວາມຕາຍເປັນທຳມະດາຢູ່ແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມຕາຍເປັນທຳມະດາຢູ່ນັ້ນເອງ. ຕົນເອງມີຄວາມໂສກເປັນທຳມະດາຢູ່ແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມໂສກເປັນທຳມະດາຢູ່ນັ້ນເອງ. ຕົນເອງມີຄວາມເສົ້າໝອງເປັນທຳມະດາຢູ່ແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມເສົ້າໝອງເປັນທຳມະດາຢູ່ນັ້ນເອງ. ພິກຂຸທັງຫຼາຍ, ກໍອັນໃດໜໍ ເຮົາກ່າວວ່າ ມີຄວາມເກີດເປັນທຳມະດາ? ກໍອັນໃດເຮົາກ່າວວ່າ ມີຄວາມແກ່ເປັນທຳມະດາ? ພິກຂຸທັງຫຼາຍ, ກໍອັນໃດເຮົາກ່າວວ່າ ມີຄວາມເຈັບໄຂ້ເປັນທຳມະດາ? ພິກຂຸທັງຫຼາຍ, ກໍອັນໃດເຮົາກ່າວວ່າ ມີຄວາມຕາຍເປັນທຳມະດາ? ພິກຂຸທັງຫຼາຍ, ກໍອັນໃດເຮົາກ່າວວ່າ ມີຄວາມໂສກເປັນທຳມະດາ? ພິກຂຸທັງຫຼາຍ, ກໍອັນໃດເຮົາກ່າວວ່າ ມີຄວາມເສົ້າໝອງເປັນທຳມະດາ? ພິກຂຸທັງຫຼາຍ, ບຸດ ພັນລະຍາ, ທາດຍິງທາດຊາຍ, ແບ້ ແກະ ໄກ່, ໝູ ຊ້າງ ມ້າ ງົວ ຄວາຍ, ຫຼ້າ ທອງ ເງິນ, ເຮົາກ່າວວ່າ ເປັນສິ່ງທີ່ມີຄວາມເສົ້າໝອງເປັນທຳມະດາ. ພິກຂຸທັງຫຼາຍ, ສິ່ງທີ່ມີຄວາມເສົ້າໝອງເປັນທຳມະດາເຫຼົ່ານັ້ນເປັນອຸປາທິ ເຊິ່ງບຸກຄົນໃນໂລກນີ້ພາກັນຈົມຕິດຢູ່, ພາກັນມົວເມົາຢູ່ໃນອຸປາທິເຫຼົ່ານັ້ນ, ຈຶ່ງທຳຕົນທັງທີ່ມີຄວາມເກີດເປັນທຳມະດາຢູ່ເອງແລ້ວ ກໍຍັງສະແຫວງຫາສິ່ງທີ່ມີຄວາມເກີດເປັນທຳມະດາຢູ່ນັ້ນເອງອີກ. ເຮົາມີຄວາມແກ່, ຄວາມເຈັບໄຂ້, ຄວາມຕາຍ, ຄວາມໂສກ, ຄວາມເສົ້າໝອງ, ກໍຍັງສະແຫວງຫາສິ່ງເຫຼົ່ານີ້ນະ. ເຊິ່ງທັງເບິດທັງມວນ ພຸດທະເຈົ້າເພິ່ນບອກວ່າ ສິ່ງເຫຼົ່ານີ້ນີ້ເປັນອຸປາທິນະ ເປັນຂອງໜັກ ເຊິ່ງຄົນທັງຫຼາຍພາກັນຈົມຕິດຢູ່, ພາກັນມົວເມົາຢູ່ໃນອຸປາທິເຫຼົ່ານີ້. ເຫັນບໍ່? ເພາະສະນັ້ນເນາະ ແຕ່ລະຄົນທີ່ເກີດມາ ຜູ້ໃດບໍ່ມີເມຍກໍແລ່ນຫາເມຍເນາະ ສະແຫວງຫາເມຍເນາະ ຜູ້ໃດບໍ່ມີລູກກໍແລ່ນຫາລູກ ສະແຫວງຫາລູກ ພາກັນແລ່ນຫາສິ່ງເຫຼົ່ານີ້ເດ້ ແຕ່ສິ່ງເຫຼົ່ານີ້ນີ້ເປັນຂອງໜັກ ເປັນຈັ່ງໃດ ໄດ້ເມຍມາ ທຸກບໍ່? ເມຍນອກອົກນອກໃຈເປັນຈັ່ງໃດ? ທຸກບໍ່? ທຸກ. ຜົວນອກອົກນອກໃຈ ທຸກແມ່ນບໍ່? ໄດ້ລູກມາເປັນຈັ່ງໃດ? ຈຶດບໍ່? ໜັກບໍ່? ໜັກແມ່ນບໍ່? ລູກບໍ່ຟັງຄວາມເປັນຈັ່ງໃດ? ແມ່ນບໍ່? ນີ້ນະ ໄດ້ລູກມາ ລູກບໍ່ໄດ້ກະຕັນຍູສູ່ຄົນເດ້ ລູກກໍໄດ້ ບາງຄົນກໍຄືວ່າຫັ້ນນະ ໄດ້ມາກໍລ້າງຜານຊ້ຳ ຊັບທີ່ມີຢູ່ເຮັດໃຫ້ເສື່ອມໄປ ເສຍຫາຍໄປ ບາງຄົນກໍດີ ບາງຄົນກໍໄດ້ ແຕ່ວ່າສິ່ງເຫຼົ່ານີ້ເປັນຫຍັງຈະເປັນຂອງໜັກນະ? ບຸດພັນລະຍາ ທາດ ກຳມະກອນນະ ໝູໝາງົວຄວາຍ ອີ່ຫຍັງຕ່າງໆ ເພາະວ່າສິ່ງເຫຼົ່ານີ້ ເວລາເຮົາໄດ້ມາແລ້ວເຮົາຍຶດເດ້ ແມ່ນບໍ່? ໜັກ ຍຶດແລ້ວໜັກເດ້ ແມ່ອອກເອີຍ. ທີນີ້ຍຶດແລ້ວ ທີນີ້ເຮົາຢາກໃຫ້ມັນຕັ້ງຢູ່ເດ້ ບໍ່ຢາກໃຫ້ມັນແປປວນເດ້ ມີແລ້ວກໍບໍ່ຢາກໃຫ້ມັນເສື່ອມໄປ ບໍ່ຢາກໃຫ້ມັນແຕກສະຫຼາຍໄປ ຢາກໃຫ້ມັນຈີລັງຢັ້ງຢືນນະ ຖາວອນຈັ່ງຊີ້ນະ. ແລະທີນີ້ຖາມມັນເປັນໄປຕາມຄວາມຕ້ອງການເຮົາບໍ່ລະ? ບໍ່ ມັນກໍເປັນຂອງມັນຈັ່ງຊັ້ນແຫຼະນະ. ເມື່ອສິ່ງນີ້ມີ ສິ່ງນີ້ມັນຈັ່ງມີ ແມ່ນບໍ່? ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ມັນຈັ່ງເກີດຂຶ້ນ ຄືຄວາມເປັນອະນິດຈັງນັ້ນເອງ. ເກີດມາແລ້ວຕ້ອງແກ່ ຕ້ອງເຈັບໄຂ້ ຕ້ອງຕາຍ ຕ້ອງໂສກເສົ້າ ຕ້ອງໂສກ ຕ້ອງເສົ້າໝອງ. ຖາມວ່າສິ່ງເຫຼົ່ານັ້ນມັນແປປວນເຮົາ ຖາມວ່າເຮົາເສົ້າໝອງບໍ່ ຫຼືບໍ່ເສົ້າໝອງ? ໂສກເສົ້າບໍ່ ຫຼືບໍ່ໂສກເສົ້າ? ຮະ? ໂສກເສົ້າ. ລູກຕາຍເສຍ ຜົວເມຍຕາຍຈາກ ຊັບສົມບັດ ເຂົ້າຂອງເງິນທອງພິນາດນີ້ນະ ໂອ້ຍ ຮ້ອງໄຫ້ພິໄລລຳພັນນະ. ເໝືອນກັບເຮົາໄດ້ຍິນຂ່າວຫວ່າງຢານີ້ເນາະ ມື້ກ່ອນນີ້ເນາະ ພາຍຸເຂົ້າຈັ່ງຊີ້ຊະ ຊັບສົມບັດເສຍຫາຍ ພັງພິນາດ ຫາຍພິໄລລຳພັນ. ນີ້ແຫຼະມັນເປັນຂອງໜັກໄດ໋ຍາດໂຍມ ມັນເປັນຂອງໜັກ. ແຕ່ວ່າຄັນໃນໂລກເຮົານີ້ບໍ່ມີກໍບໍ່ໄດ້ເດ້ລະເນາະ ບໍ່ມີກໍທຸກອີກຄືກັນເດ້ເນາະ. ແຕ່ວ່າໃຫ້ເຮົາເຂົ້າໃຈວ່າສິ່ງເຫຼົ່ານີ້ ການທີ່ເຮົາສະແຫວງຫາຢູ່ນີ້ ມັນບໍ່ປະເສີດເດ້ຍາດໂຍມເອີຍ ໃຫ້ເຮົາເຂົ້າໃຈແບບນັ້ນເດ້ ມັນບໍ່ປະເສີດ. ເພາະສະນັ້ນ ໃນເມື່ອເຮົາພາກັນສະແຫວງຫາຢູ່ຈັ່ງຊີ້ ພຸດທະເຈົ້າເພິ່ນຍັງບອກວ່າ ເພາະອາໄສຕັນຫານີ້ນະ ຈຶ່ງມີການສະແຫວງຫາ ເພາະອາໄສການສະແຫວງຫານີ້ ຈຶ່ງມີການໄດ້ ເພາະອາໄສການໄດ້ ຈຶ່ງມີຄວາມປົງໃຈຮັກ ເພາະອາໄສຄວາມປົງໃຈຮັກນີ້ ຈຶ່ງມີຄວາມ ຈຶ່ງມີຫຍັງ? ຮະ? ຈຶ່ງມີຄວາມຈັບອົກຈັບໃຈ ເພາະອາໄສຄວາມປົງໃຈຮັກ ຈຶ່ງມີຄວາມກຳໜັດດ້ວຍຄວາມພໍໃຈ ເພາະອາໄສຄວາມກຳໜັດດ້ວຍຄວາມພໍໃຈ ຈຶ່ງມີຄວາມສະຫຍົບມົວເມົາ ເພາະອາໄສຄວາມສະຫຍົບມົວເມົາ ຈຶ່ງມີຄວາມຈັບອົກຈັບໃຈ ເພາະອາໄສຄວາມຈັບອົກຈັບໃຈ ຈຶ່ງມີຄວາມຂີ້ຖີ່ ເຫັນບໍ່? ເພາະອາໄສຄວາມຂີ້ຖີ່ ຈຶ່ງມີການຫວງກັ້ນ ເພາະອາໄສການຫວງກັ້ນ ຈຶ່ງມີເລື່ອງລາວອັນເກີດຈາກການຫວງກັ້ນ ກ່າວຄືການໃຊ້ອາວຸດມີຄົມແດ່ ບໍ່ມີຄົມແດ່ ການທະເລາະວິວາດກັນ ຖຽງກັນວ່າມຶງໆເນາະ ໃຊ້ຄຳຫຍາບອີ່ຫຍັງທັງຫຼາຍຕ່າງໆ ເຊິ່ງທັງໝົດທັງມວນ ກໍກ່ອນມັນຈະມີເລື່ອງລາວອັນນີ້ເກີດຂຶ້ນ ກໍຕໍ່ເມື່ອເຮົາສະແຫວງຫາມັນໄດ້ມາອີ່ຫຍັງຕ່າງໆ ສະແຫວງຫາລູກ ສະແຫວງຫາບຸດພັນລະຍາ ຊັບສົມບັດເຂົ້າຂອງທັງຫຼາຍ ໄດ້ມາເຂົາກໍຍາດໄປ ກໍ ໂອ້ ຍາດແຍ່ງກັນນະ ແລະເຮົາກໍທຸກ. ໂດຍສ່ວນຫຼາຍນີ້ ຄົນສ່ວນຫຼາຍພາກັນຢື້ແຍ່ງຫາສິ່ງເຫຼົ່ານີ້ເນາະ ອີ່ຫຼີ ພາກັນຍາດແຍ່ງຫາສິ່ງເຫຼົ່ານີ້ ບຸດພັນລະຍາ ທາດຍິງທາດຊາຍ ແບ້ແກະໄກ່ ຊ້າງມ້າງົວຄວາຍ ທອງເງິນ ອີ່ຫຍັງຕ່າງໆ ເຮົາຄິດວ່າສິ່ງເຫຼົ່ານີ້ນີ້ບໍ່ມີນີ້ທຸກ ແຕ່ວ່າໄປເຫັນຄ່າມັນວ່າມັນປະເສີດກວ່າທຳອີ່ຫຍັງຕ່າງໆເນາະ. ເພາະສະນັ້ນນະ ຜູ້ມີປັນຍານີ້ນະ ເຂົາຊິພະຍາຍາມເຫັນໂທດເດ້ ພະຍາຍາມເຫັນໂທດ. ເພິ່ນຈະບອກວ່າ ລາພານຸດຕະລິຍະນີ້ເປັນແນວໃດເນາະ? ເພິ່ນບອກວ່າ ດູກ່ອນພິກຂຸທັງຫຼາຍນີ້ ບຸກຄົນບາງຄົນໃນໂລກນີ້ນີ້ ຍ່ອມໄດ້ລາບຄືບຸດແດ່ ພັນລະຍາແດ່ ຊັບແດ່ ຫຼືລາບຫຼາຍແດ່ໜ້ອຍແດ່ ຫຼືໄດ້ສັດທາໃນສະມະນະ ຫຼືພາມຜູ້ເຫັນຜິດ ຜູ້ປະຕິບັດຜິດ. ດູກ່ອນພິກຂຸທັງຫຼາຍ ລາບນີ້ມີຢູ່ ເຮົາບໍ່ກ່າວວ່າບໍ່ມີ, ກໍແຕ່ວ່າລາບນັ້ນແລເປັນຂອງຕ່ຳ ເປັນກິດຕ່ຳ ເປັນຂອງຊາວບ້ານ ເປັນຂອງປຸຖຸຊົນ, ບໍ່ປະເສີດ, ບໍ່ປະກອບດ້ວຍປະໂຫຍດ, ບໍ່ເປັນໄປເພື່ອຄວາມເບື່ອໜ່າຍ, ເພື່ອຄວາມຄາຍກຳໜັດ, ເພື່ອຄວາມດັບ, ເພື່ອຄວາມສະຫງົບລະງັບ, ເພື່ອຄວາມຮູ້ຍິ່ງ, ເພື່ອຕັດສະຮູ້, ເພື່ອນິບພານ ນະ. ຖາມວ່າເຮົາໄດ້ມາ, ເຮົາສະແຫວງຫາໄດ້ມາກໍຈິງ, ແຕ່ວ່າສິ່ງເຫຼົ່ານັ້ນມັນບໍ່ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດເນາະ, ແຕ່ມັນເປັນໄປເພື່ອຄວາມເສົ້າໝອງ, ເພື່ອຄວາມທຸກທັງຫຼາຍແຫຼະ. ຈັ່ງວ່າຜູ້ເຈົ້າເພິ່ນນີ້ ເພິ່ນວ່າເຮົານີ້ບໍ່ມີເດ້ ເພິ່ນວ່າ ເຮົານີ້ບໍ່ມີ. ຄັນບໍ່ມີທຸກບໍ່ແມ່ອອກ? ຮະ? ບໍ່ທຸກເນາະ, ແຕ່ເຮົານີ້ບໍ່ມີນີ້ທຸກເດ້ເນາະ, ແມ່ນບໍ່? ທຸກ ບໍ່ມີນີ້ທຸກເດ້ເຮົານີ້ນະ. ແຕ່ຜູ້ເຈົ້ານີ້ບໍ່ມີນີ້ເພິ່ນບໍ່ທຸກ. ເພິ່ນບອກວ່າ ພາມງົວ 14 ໂຕ ຈະໄດ້ເສຍໄປແລ້ວຫາບໍ່ພໍ້, ມາແລ້ວ 6 ວັນກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ຕົ້ນງາໃນໄຮ່ຈະຍັບເຍີນໄປ ເຫຼືອພຽງສອງສາມໃບແກ່ເຮົາ ຈະມີຢູ່ກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ພວກໜູຈະກະໂດດໂລດເຕັ້ນໃນຍຸ້ງເປົ່າແກ່ເຮົາກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ທີ່ນອນທີ່ລະເລີຍໄປແລ້ວ 7 ເດືອນ ບໍ່ໄດ້ຊຳລະ ເພາະບໍ່ມີເວລາພໍ, ເກືອນກົນໄປດ້ວຍໂຕສັດນ້ອຍໆ ຈະມີຢູ່ແກ່ເຮົາກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ລູກນ້ອຍຍິງຊາຍຂອງລູກສາວທີ່ເປັນໝ້າຍ ມີລູກຕິດຄົນໜຶ່ງແດ່ ສອງຄົນແດ່ ຈະມີຢູ່ແກ່ເຮົາກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ໂລກຜອມເຫຼືອງ ຕົວສະພັ່ງດ້ວຍເມັດງາ ຈະມີຢູ່ແກ່ເຮົາກໍຫາບໍ່ໄດ້. ເຮົາຈະຖືກປຸກດ້ວຍການຖີບເຕະ ທັງນອນຫຼັບກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ. ພວກເຈົ້າໜີ້ທີ່ມາທວງໜີ້ແຕ່ເຊົ້າ ວ່າຈົ່ງໃຊ້ ຈົ່ງໃຊ້ ຈະມີຢູ່ແກ່ເຮົາກໍຫາບໍ່ໄດ້. ເພາະເຫດນັ້ນແຫຼະພາມ ເຮົາຈຶ່ງເປັນຜູ້ມີຄວາມສຸກ ດັ່ງນີ້. ເຫັນບໍ່? ເພາະສະນັ້ນນະ ພະພຸດທະເຈົ້າເພິ່ນບໍ່ມີແລ້ວເພິ່ນມີຄວາມສຸກແມ່ນບໍ່? ແຕ່ເຮົາບໍ່ມີນີ້ເຮົາມີຄວາມທຸກ ແລ້ວກໍເລີຍພາກັນສະແຫວງຫາເນາະ ແມ່ນບໍ່? ເພາະສະນັ້ນກໍແນ່ນອນຍາດໂຍມ ເຮົາຢູ່ໃນຖານະຂອງການບໍລິໂພກກາມ ຜູ້ບໍລິໂພກກາມ ຄັນບໍ່ມີທຸກແນ່ນອນນະ. ເພາະຫຍັງລະ? ເຮົາຕ້ອງມີລູກມີຜົວ ຕ້ອງລ້ຽງ ຕ້ອງບໍລິໂພກ ຕ້ອງໃຊ້ສອຍເນາະ ກໍທຸກ. ເພາະສະນັ້ນ ໃນເມື່ອເຮົາທຸກ ເຮົາສະແຫວງຫາສິ່ງເຫຼົ່ານີ້ ໃຫ້ຮູ້ໄວ້ວ່າສິ່ງທີ່ເຮົາສະແຫວງຫານີ້ໄດ້ມາກໍຈິງ ແຕ່ມັນບໍ່ປະເສີດ ມັນເປັນຂອງເສົ້າໝອງ ມັນເປັນອຸປາທິ ມັນເປັນຂອງໜັກ. ຈົ່ມທຸກກັນຢູ່ບໍ່? ທຸກ ແມ່ນບໍ່? ທຸກເດ້ນະ. ເພາະສະນັ້ນ ຜູ້ເຈົ້າເພິ່ນຈັ່ງຊັກຊວນໃຫ້ເຮົາເດ້ຍາດໂຍມ ຊັກຊວນວ່າໃຫ້ເຮົາສະແຫວງຫາສິ່ງທີ່ປະເສີດ. ເຮົາມາສະແຫວງຫານີ້ ມານັ່ງສະມາທິເດີນຈົງກົມນີ້ ສະແຫວງຫາຫຍັງ? ສິ່ງທີ່ປະເສີດເດ້ນະ. ເພາະສະນັ້ນ ຜູ້ເຈົ້າເພິ່ນຈະບອກວ່າ ພິກຂຸທັງຫຼາຍນີ້ ການສະແຫວງຫາສິ່ງທີ່ປະເສີດນີ້ເປັນແນວໃດ? ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ຕົນເອງມີຄວາມເກີດເປັນທຳມະດາຢູ່ແລ້ວ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມເກີດເປັນທຳມະດາ ແລ້ວສະແຫວງຫານິບພານອັນເປັນທຳບໍ່ເກີດ, ເປັນທຳກະເສມຈາກໂຍຄະ, ບໍ່ມີທຳອື່ນຍິ່ງກວ່າ. ຕົນເອງມີຄວາມແກ່ເປັນທຳມະດາ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມແກ່ເປັນທຳມະດາ ແລ້ວສະແຫວງຫານິບພານ ອັນເປັນທຳບໍ່ແກ່ ເປັນທຳກະເສມຈາກໂຍຄະ ບໍ່ມີທຳອື່ນຍິ່ງກວ່າ. ຕົນເອງມີຄວາມເຈັບໄຂ້ເປັນທຳມະດາ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ແລ້ວສະແຫວງຫານິບພານ ອັນເປັນທຳບໍ່ເຈັບໄຂ້ ເປັນທຳກະເສມຈາກໂຍຄະ ບໍ່ມີທຳອື່ນຍິ່ງກວ່າ. ຕົນເອງມີຄວາມຕາຍເປັນທຳມະດາ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມຕາຍເປັນທຳມະດາ ແລ້ວສະແຫວງຫານິບພານ ສະແຫວງຫານິບພານອັນເປັນທຳບໍ່ຕາຍ ເປັນທຳກະເສມຈາກໂຍຄະ ບໍ່ມີທຳອື່ນຍິ່ງກວ່າ. ຕົນເອງມີຄວາມໂສກເປັນທຳມະດາ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມໂສກເປັນທຳມະດາ ແລ້ວສະແຫວງຫານິບພານອັນເປັນທຳບໍ່ໂສກ ເປັນທຳກະເສມຈາກໂຍຄະ ບໍ່ມີທຳອື່ນຍິ່ງກວ່າ. ຕົນເອງມີຄວາມເສົ້າໝອງເປັນທຳມະດາ ກໍຮູ້ແຈ້ງຊັດໃນໂທດສິ່ງທີ່ມີຄວາມເສົ້າໝອງເປັນທຳມະດາ ແລ້ວສະແຫວງຫານິບພານອັນເປັນທຳບໍ່ເສົ້າໝອງ ເປັນທຳກະເສມຈາກໂຍຄະ ບໍ່ມີທຳອື່ນຍິ່ງກວ່າ. ພິກຂຸທັງຫຼາຍ, ນີ້ຄືການສະແຫວງຫາສິ່ງທີ່ປະເສີດ. ຈັ່ງວ່າເຮົາມາເບິ່ງເນາະ ມາເບິ່ງໃນສະໄໝພະພຸດທະເຈົ້າວ່າຊັ້ນຊະ. ເພິ່ນເປັນໃຜ? ພຸດທະເຈົ້າເປັນໃຜ? ເປັນກະສັດເດ້ເນາະ ແມ່ນບໍ່? ພະພຸດທະເຈົ້າມີເມຍພ້ອມເນາະ ມີລູກພ້ອມເນາະ ມີຊັບສົມບັດທຸກຢ່າງທີ່ທຸກຄົນປາດຖະໜາ. ແຕ່ຜູ້ມີປັນຍານັ້ນນະ ເຂົາເຫັນຊັດນະ ເພິ່ນເຫັນຊັດ. ຈັ່ງວ່າຜູ້ເຫັນຊັດໃນຄວາມເກີດນະ ເຫັນຊັດໃນຄວາມແກ່ ເຫັນໂທດຫັ້ນນະ ເຫັນຊັດແລະເຫັນໂທດເດ້ເນາະ ໃນຄວາມເຈັບໄຂ້ ໃນຄວາມຕາຍ ໃນຄວາມໂສກ ໃນຄວາມເສົ້າໝອງ ອີ່ຫຍັງຕ່າງໆ ແລ້ວສະແຫວງຫານິບພານ. ເໝືອນກັບພຸດທະເຈົ້ານີ້ໄປເຫັນຄົນຫຍັງ? ຄົນເກີດ ຄົນແກ່ ຄົນເຈັບ ຄົນຕາຍເນາະ. ແລ້ວເຫັນແຈ້ງວ່າ ໂອ້ ເຮົາກໍຊິມີຄວາມເກີດ ເຮົາມີຄວາມເກີດ ເຮົາມີຄວາມແກ່ ມີຄວາມຕາຍນີ້ ບໍ່ພົ້ນຈາກສິ່ງເຫຼົ່ານີ້ໄປໄດ້. ເຮົາຄວນສະແຫວງຫາສິ່ງທີ່ບໍ່ເກີດ ບໍ່ແກ່ ບໍ່ຕາຍ. ແຕ່ເຮົານີ້ ຄັນເວົ້າໃນມຸມໜຶ່ງ ເຮົານີ້ເຫັນຢູ່ປະຈຳເດ້ເນາະ ແມ່ນບໍ່? ແຕ່ຍັງບໍ່ທັນເຫັນໂທດເດ້ບັດນີ້ ຍັງບໍ່ທັນມີຜູ້ໃດອອກບວດຫັ້ນນະ. ເຮົາເຫັນຢູ່ປະຈຳ ຕໍ່ເນື່ອງເລື້ອຍໆ ແລ້ວກໍຖືກັບຕົນເອງພ້ອມ ກັບຄອບຄົວພ້ອມ ແຕ່ກໍຍັງບໍ່ທັນເຫັນໂທດມັນ ກໍຍັງສະແຫວງຫາມັນຕໍ່ໄປນະ. ສະແດງວ່າປັນຍາເຮົາຍັງບໍ່ທັນໄດ້ສຽບຄົມ ບໍ່ທັນໄດ້ເຫັນຊັດ ບໍ່ທັນໄດ້ເຫັນແຈ້ງ ບໍ່ທັນໄດ້ເຫັນໂທດນະ. ຢ່າງເຊັ່ນເໝືອນກັບພະພຸດທະເຈົ້າຫັ້ນແຫຼະ ເພິ່ນເຫັນປຸບ ແລ້ວເພິ່ນ ໂອ້ ຖິ້ມລູກຖິ້ມເມຍເລີຍເດ້ ອອກບວດຈັ່ງຊີ້ນະ. ອັນນະ ນີ້ສະແດງວ່າຜູ້ເຫັນຊັດ ຜູ້ເຫັນແຈ້ງໃນສິ່ງທີ່ເປັນໂທດນະ ເໝືອນກັບບໍ່ຕ້ອງການເກີດອີກແລ້ວ ບໍ່ຕ້ອງການແກ່ອີກແລ້ວ ບໍ່ຕ້ອງການຕາຍອີກແລ້ວ ບໍ່ຕ້ອງການຄວາມໂສກ ບໍ່ຕ້ອງການຄວາມເສົ້າໝອງອີກຕໍ່ໄປນະ. ເພາະສະນັ້ນນະເນາະ ຖາມວ່າເຮົາສະແຫວງຫາ ຢາກສະແຫວງ ຂ້ານ້ອຍຢາກສະແຫວງຫານິບພານ ຖາມວ່າຊິໄດ້ໃນຊາດນີ້ບໍ່? ມັນກໍແລ້ວແຕ່ເນາະ ແລ້ວແຕ່ກຳລັງອິນຊີຂອງແຕ່ລະຄົນວ່າເຮົາມີກຳລັງສ່ຳໃດ. ບາງເທື່ອບວດມາແລ້ວບໍ່ປະພຶດທຳສົມຄວນແກ່ທຳ ມັນກໍບໍ່ໄດ້ຄືກັນເນາະ ແມ່ນບໍ່ລະ? ເພາະສະນັ້ນເນາະ ຖາມວ່າໃນຖານະຂອງຄາລະວາດຍາດໂຍມໄດ້ບໍ່? ມັນກໍໄດ້ນະ ໄດ້ຕາມກຳລັງຂອງແຕ່ລະຄົນ. ເພາະສະນັ້ນເພິ່ນຈະບອກວ່າ ລຳດັບນີ້ໃນການເປັນອະລະຫັນຕະຜົນນີ້ຈັ່ງໃດນະ? ເພິ່ນບອກວ່າ ພິກຂຸທັງຫຼາຍ ເຮົາຍ່ອມບໍ່ກ່າວການປະສົບຄວາມພໍໃຈໃນອະລະຫັນຕະຜົນ ດ້ວຍການກະທຳອັນດັບແລກພຽງອັນດັບດຽວເດ້. ພິກຂຸທັງຫຼາຍ ກໍແຕ່ວ່າການປະສົບຄວາມພໍໃຈໃນອະລະຫັນຕະຜົນ ຍ່ອມມີໄດ້ເພາະການສຶກສາໂດຍລຳດັບ, ເພາະການກະທຳໂດຍລຳດັບ, ເພາະການປະຕິບັດໂດຍລຳດັບ. ເໝືອນກັບນ້ຳມະຫາສະໝຸດນະເນາະ ມັນບໍ່ຊັນດິ່ງລົງທີດຽວ, ມັນລາບໄປ ແຕ່ເລິກລົງໄປນະ. ເພິ່ນຈະບອກວ່າ ພິກຂຸທັງຫຼາຍ ກໍການປະສົບຄວາມພໍໃຈໃນອະລະຫັນຕະຜົນ ຍ່ອມມີໄດ້ເພາະການສຶກສາໂດຍລຳດັບ, ເພາະການກະທຳໂດຍລຳດັບ, ເພາະການປະຕິບັດໂດຍລຳດັບນັ້ນເປັນອັນໃດ? ພິກຂຸທັງຫຼາຍ ບຸລຸດບຸກຄົນໃນກໍລະນີນີ້ ເປັນຜູ້ມີສັດທາເກີດຂຶ້ນແລ້ວ ຍ່ອມເຂົ້າໄປຫາ. ເມື່ອເຂົ້າໄປຫາ ຍ່ອມເຂົ້າໄປນັ່ງໃກ້. ເມື່ອເຂົ້າໄປນັ່ງໃກ້ ຍ່ອມງ່ຽງໂສດລົງສະດັບ. ເມື່ອງ່ຽງໂສດລົງສະດັບ ຍ່ອມໄດ້ຟັງທຳ. ຄັນໄດ້ຟັງທຳແລ້ວ ຍ່ອມຊົງຈຳທຳໄວ້ ຍ່ອມໃຄ່ຄວນເນື້ອຄວາມ ຍ່ອມໃຄ່ຄວນເນື້ອຄວາມທີ່ຕົນຊົງຈຳໄວ້. ທຳທັງຫຼາຍຍ່ອມທົນຕໍ່ການເພັ່ງພິສູດ. ເມື່ອທຳທົນຕໍ່ການເພັ່ງພິສູດມີຢູ່, ສັນທະ ຄວາມພໍໃຈຍ່ອມເກີດ. ຜູ້ມີສັນທະແລ້ວຍ່ອມມີອຸດສາຫະ. ຄັນມີອຸດສາຫະແລ້ວ ຍ່ອມໃຊ້ດຸນພິນິດເພື່ອຫາຄວາມຈິງ. ຄັນໃຊ້ດຸນພິນິດພົບແລ້ວ ຍ່ອມຕັ້ງຕົນໄວ້ໃນທຳ. ຜູ້ມີຕົນສົ່ງໄປແລ້ວໃນທຳຢູ່ ຍ່ອມກະທຳໃຫ້ແຈ້ງເຊິ່ງບໍລົມມະສັດຈະດ້ວຍນາມະກາຍດ້ວຍ, ຍ່ອມແທງຕະຫຼອດເຊິ່ງບໍລົມມະສັດຈະນັ້ນດ້ວຍປັນຍາ. ພິກຂຸທັງຫຼາຍ, ດ້ວຍປະການດັ່ງນີ້, ການຄົບສັບບຸລຸດທີ່ບໍລິບູນ ຍ່ອມຍັງການຟັງສັດທຳໃຫ້ບໍລິບູນ. ການຟັງສັດທຳທີ່ບໍລິບູນ ຍ່ອມຍັງສັດທາໃຫ້ບໍລິບູນ. ສັດທາທີ່ບໍລິບູນ ຍ່ອມກະທຳໄວ້ໃນໃຈໂດຍແຍບຄາຍໃຫ້ບໍລິບູນ. ການທຳໄວ້ໃນໃຈໂດຍແຍບຄາຍທີ່ບໍລິບູນ ຍ່ອມຍັງສະຕິສຳປະຊັນຍະໃຫ້ບໍລິບູນ. ສະຕິສຳປະຊັນຍະທີ່ບໍລິບູນ ຍ່ອມຍັງການສຳລວມອິນຊີໃຫ້ບໍລິບູນ. ການສຳລວມອິນຊີທີ່ບໍລິບູນ ຍ່ອມຍັງສຸຈະລິດສາມໃຫ້ບໍລິບູນ. ສຸຈະລິດສາມທີ່ບໍລິບູນ ຍ່ອມຍັງສະຕິປັດຖານທັງສີ່ໃຫ້ບໍລິບູນ. ສະຕິປັດຖານທັງສີ່ທີ່ບໍລິບູນ ຍ່ອມຍັງໂພຊຊົງເຈັດໃຫ້ບໍລິບູນ. ໂພຊຊົງເຈັດທີ່ບໍລິບູນ ຍ່ອມຍັງວິຊາ ແລະ ວິມຸດໃຫ້ບໍລິບູນ. ວິຊາ ແລະ ວິມຸດນີ້ມີອາຫານຢ່າງນີ້ ແລະ ບໍລິບູນຢ່າງນີ້. ພິກຂຸທັງຫຼາຍ, ປຽບເໝືອນຝົນເມັດຫຍາບຕົກລົງເທິງພູເຂົາ, ເມື່ອຝົນຕົກໜັກໆຢູ່, ນ້ຳນັ້ນໄຫຼໄປຕາມທີ່ລຸ່ມ, ຍ່ອມຍັງຊອກເຂົາ, ລຳທານ ແລະ ຫ້ວຍໃຫ້ເຕັມ. ຊອກເຂົາ, ລຳທານ ແລະ ຫ້ວຍທີ່ເຕັມ ຍ່ອມຍັງໜອງໃຫ້ເຕັມ. ໜອງທີ່ເຕັມ ຍ່ອມຍັງບຶງໃຫ້ເຕັມ. ບຶງທີ່ເຕັມ ຍ່ອມຍັງແມ່ນ້ຳນ້ອຍໃຫ້ເຕັມ. ແມ່ນ້ຳນ້ອຍທີ່ເຕັມ ຍ່ອມຍັງແມ່ນ້ຳໃຫຍ່ໃຫ້ເຕັມ. ແມ່ນ້ຳໃຫຍ່ທີ່ເຕັມ ຍ່ອມຍັງມະຫາສະໝຸດສາຄອນໃຫ້ເຕັມ. ມະຫາສະໝຸດສາຄອນນັ້ນ ມີອາຫານຢ່າງນີ້ ແລະ ເຕັມປ່ຽມຢ່າງນີ້ ແມ່ນສັນໃດ? ເພາະສະນັ້ນນະເນາະ ເຮົາຢາກໃຫ້ເຮົາພິຈາລະນາເຖິງລຳດັບໃນເລື່ອງຂອງການປະຕິບັດ. ທີນີ້ຖາມວ່າຍາດໂຍມເຮົາກໍຊິຮູ້ຈັກຕົວເຮົາເອງເນາະ ວ່າເຮົາຢູ່ລຳດັບໃດ. ບາງເທື່ອຍາດໂຍມອາດຈະບໍ່ມີກຳລັງໃນການ ໂອ້ ມື້ນີ້ເຮົາເຫັນແລ້ວວ່າມັນມີໂທດ ແຕ່ບໍ່ມີກຳລັງຊິອອກບວດ ສົມມຸດຈັ່ງຊີ້ຊະເນາະ. ໂອ້ ຄ່າລູກ ຄ່າຜົວ ຄ່າຊັບສົມບັດ ຕ້ອງບໍລິຫານຈັດການນັ້ນນີ້ ເລີຍບໍ່ມີກຳລັງທີ່ຈະໄປຕາມລຳດັບທີ່ວ່າ ໂອ້ ຕ້ອງສະແຫວງຫານິບພານໃນປັດຈຸບັນ. ແຕ່ວ່າທຳມະພະເຈົ້າເພິ່ນກໍສະແດງໄວ້ຫຼາຍແບບຫຼາຍຢ່າງເດ້ ບໍ່ແມ່ນມີຢ່າງດຽວ ແມ່ນບໍ່? ຕັ້ງແຕ່ເລື່ອງຂອງທານ ເລື່ອງຂອງສິນ ເລື່ອງຂອງພາວະນາ ຫຼື ທຳມະເບື້ອງຕົ້ນຂອງຄວາມເປັນຄາລະວາດຊັ້ນເລີດ ຈັ່ງຊີ້ນະ ແມ່ນບໍ່? ພະເຈົ້າເພິ່ນກໍໄດ້ສະແດງໄວ້ເນາະ ນະ. ເຊິ່ງທີ່ນີ້ນີ້ ເຮົາສະດວກເອົາທຳແບບໃດ ຫຼື ການໃຊ້ຊີວິດນະ ເອີ້ນວ່າທີ່ປະກອບດ້ວຍທຳຫັ້ນແຫຼະ ເວົ້າງ່າຍຊະ ຫາກິນໂດຍຄວາມເປັນທຳ ບໍ່ຄຽດຄັດ ທຳຕົວເອງໃຫ້ເປັນສຸກ ໃຫ້ອີ່ມໜຳ ແບ່ງປັນໂພຄະຊັບ ບຳເພັນບຸນ ບໍ່ກຳໜັດ ບໍ່ມົວເມົາ ບໍ່ລຸ່ມຫຼົງ ມີປົກກະຕິເຫັນໂທດ ມີປັນຍາເປັນເຄື່ອງສະຫຼັດອອກ ບໍລິໂພກໂພຄະຊັບເຫຼົ່ານັ້ນຢູ່ດ້ວຍ ຈັ່ງຊີ້ນະ. ເຊິ່ງຄັນເວົ້າໃນລັກສະນະວ່າເຮົາໄດ້ຄາລະວາດຊັ້ນເລີດນີ້ ປະເສີດບໍ່? ປະເສີດໃດເນາະ. ເຮົາອອກຈາກເຫຍົ້າຈາກເຮືອນບໍ່ໄດ້ ຢ່າງໜ້ອຍໃຫ້ເລີດ ໃນຖານະທີ່ຕົວເອງຢືນຢູ່ ໃນຈຸດທີ່ຕົວເອງຢືນຢູ່ ເຮັດໃຫ້ມັນດີທີ່ສຸດຫັ້ນນະ. ແນວໃດທີ່ພະເຈົ້າເພິ່ນໄດ້ສັນລະເສີນ? ຫາກິນໂດຍຄວາມເປັນທຳນີ້ເນາະ ບໍ່ເຄັ່ງຄຽດນີ້ ທຳຕົວເອງໃຫ້ເປັນສຸກ ໃຫ້ອີ່ມໜຳ ແບ່ງປັນໂພຄະຊັບ ບຳເພັນບຸນ ບໍ່ກຳໜັດນີ້ໄດ໋ໂຕສຳຄັນ. ບໍ່ກຳໜັດ ບໍ່ມົວເມົາ ບໍ່ລຸ່ມຫຼົງ ມີປົກກະຕິເຫັນໂທດ ມີປັນຍາເປັນເຄື່ອງສະຫຼັດອອກ ບໍລິໂພກໂພຄະຊັບເຫຼົ່ານັ້ນຢູ່ດ້ວຍນະ. ອັນນີ້ນີ້ ເຊິ່ງທຸກຄົນນີ້ ໂດຍສ່ວນຫຼາຍແຫຼະ ໄດ້ມາແລ້ວກຳໜັດບໍ່? ກຳໜັດເນາະ ໄດ້ມາແລ້ວກຳໜັດ ມົວເມົາລຸ່ມຫຼົງ ບໍ່ເຫັນໂທດເດ້. ບາງຄົນກໍບໍ່ຮູ້ຈັກຮອດທຳບຸນຊ້ຳເດ້ບັດນີ້ ຊິໃຫ້ໄປກໍຢ້ານມັນບົກ ມັນຂາດ ມັນເກີນເນາະ ແມ່ນບໍ່? ເພາະສະນັ້ນນະ ເວົ້າເລື່ອງທຳມະນີ້ນະ ເວົ້າເລື່ອງທຳມະນີ້ກະຫຼາກຫຼາຍ ຫຼາກຫຼາຍວ່າເຮົາຊິເອົາແບບໃດ ນັບຕັ້ງແຕ່ພື້ນຖານພີ້ແຫຼະ ການໃຊ້ຊີວິດ. ຄັນເວົ້າໃນມຸມຂອງຄາລະວາດ ເຮົາຕ້ອງເບິ່ງໃນຖານະທີ່ຕົວເອງເຮັດເດ້. ເໝືອນກັບວ່າເຮົາຢືນຢູ່ໃດ ເຮົາເປັນຄາລະວາດ ເຮົາຕ້ອງທຳໜ້າທີ່ຂອງຄາລະວາດ ໃນມຸມຂອງຄາລະວາດໃຫ້ດີ. ນີ້ ພໍແລ້ວບໍ່ສ່ຳນີ້? ຮະ? ພໍຫຼືຍັງ? ເບື້ອງຕົ້ນນີ້ຖືວ່າ ພັນເຕວ່າມັນພໍແລ້ວ ແຕ່ບໍ່ໄດ້ໝາຍເຖິງວ່າພໍໃນການປະຕິບັດ ພໍໃນການທີ່ຈະທຳໃຫ້ມັນຍິ່ງຂຶ້ນໄປ. ເໝືອນກັບວ່າເຈົ້ານັບໜຶ່ງໄດ້ລະ ແມ່ນບໍ່ລະ? ເຈົ້າຕ້ອງນັບສອງບໍ່? ນັບສາມບໍ່? ຄັນເຈົ້າ ເອີ້ນວ່າກິດທີ່ຍັງທຳມີຢູ່ຫັ້ນນາ ກິດທີ່ຕ້ອງທຳມີຢູ່ນີ້ ມັນຕ້ອງທຳຍິ່ງໆຂຶ້ນໄປໃຫ້ມັນເຖິງທີ່ສຸດ. ແຕ່ເບື້ອງຕົ້ນນີ້ນາ ມັນພໍແລ້ວ ເບື້ອງຕົ້ນນະນາ ເໝືອນກັບວ່າຢືນພື້ນໄດ້ແລ້ວ ເໝືອນກັບເຮົາຊິເຮັດເຮືອນນະນາ ຄັນມັນມີດິນ ເຈົ້າພ້ອມທີ່ຈະເຮັດເຮືອນແລ້ວນະ ມີເສົາຈັ່ງຊີ້ນະ ຍົກຕົວຢ່າງຊະ ແຕ່ມັນບໍ່ທັນມີເຄື່ອງຄົບແບບເນລະມິດຂຶ້ນມາບາດດຽວຫັ້ນນະ ແມ່ນບໍ່ລະ? ເຮົາຕ້ອງຮູ້ຈັກລຳດັບໃນການປະຕິບັດຫັ້ນນະ ວ່າລຳດັບເຮົາຢູ່ຈຸດໃດ ເລີ່ມຈາກໃສ ຈັ່ງຊີ້ນະ. ມັນກະເຮົາ ເພິ່ນເວົ້າເລື່ອງ 12 ຂັ້ນຕອນ ສັດທາ ເຂົ້າໄປຫາ ເຂົ້າໄປນັ່ງໃກ້ ງ່ຽງໂສດລົງ ຟັງເຊິ່ງທຳ ຊົງຈຳທຳນັ້ນໄວ້ ໃຄ່ຄວນເນື້ອຄວາມແຫ່ງທຳທີ່ຕົນຊົງຈຳໄວ້ ເຫັນບໍ່? ບາງເທື່ອເຮົາອາດຊິບໍ່ໄດ້ຊົງຈຳ ເຮົາຟັງແລ້ວອາດຊິບໍ່ໄດ້ຊົງຈຳ ອາດຊິບໍ່ໄດ້ໄປທົບທວນ ບໍ່ໄດ້ໄປພິນິດພິຈາລະນາ ບໍ່ໄດ້ໂຍນິໂສມະນະສິການ ແລ້ວມັນຈະເກີດຄວາມພໍໃຈຈັ່ງໃດ? ແມ່ນບໍ່? ເພາະຄວາມພໍໃຈນີ້ເປັນຫຼັກເລີຍເດ້ຍາດໂຍມ ເປັນຫຼັກເລີຍ. ເຮົາຊິພໍໃຈໄດ້ກໍຕໍ່ເມື່ອເຮົາເຂົ້າໃຈ. ເພິ່ນຈະບອກວ່າທຳທັງຫຼາຍນີ້ມີສັນທະເປັນມູນ ມີມະນະສິການເປັນແດນເກີດ ແມ່ນບໍ່? ເພາະສະນັ້ນນີ້ ເຈົ້າຢາກໃຫ້ເກີດສັນທະນີ້ ຈະຕ້ອງມະນະສິການເດ້ ໃຫ້ທຳມັນປາກົດຂຶ້ນສະເພາະເຈົ້າເດ້ ໃຫ້ມັນເຫັນແຈ້ງເດ້ ຫັ້ນນະ ມັນຈັ່ງຊິມີສະຕິສຳປະຊັນຍະເນາະ ຕາມມາເດ້. ເພາະສະນັ້ນນະເນາະ ອັນນີ້ກໍຢາກໃຫ້ເຮົານີ້ໃສ່ໃຈຫຼາຍໆ ເບິ່ງລຳດັບທີ່ພະເຈົ້າເພິ່ນໄດ້ສອນໄວ້. ບາງເທື່ອເຮົາຊິເອົາຕັ້ງແຕ່ທຳມະລະດັບເລິກ ກຳລັງບໍ່ພໍແມ່ອອກ ເຮົາກໍເຮັດບໍ່ໄດ້ໃຫ້ມັນບໍລິບູນ ບໍ່ໄດ້ເຮັດໃຫ້ມັນເຕັມ ໃນເມື່ອກຳລັງເຮົາມັນບໍ່ພໍໃນຈຸດທີ່ເຮົາຕ້ອງການ ແມ່ນບໍ່? ເໝືອນກັບວ່າເວົ້າເຖິງວ່າ ຂ້າພະເຈົ້າຢາກໄປນິບພານເດີ ເພິ່ນບອກວ່າ ພິກຂຸທັງຫຼາຍນີ້ ຄາລະວາດຄັບແຄບເປັນທາງມາແຫ່ງທຸລີ ສ່ວນບັນພະຊາເປັນໂອກາດວ່າງ ແມ່ນບໍ່? ຖາມວ່າແມ່ອອກສະຫຼະໄດ້ບໍ່ລະ? ອອກບວດ ບໍ່ໄດ້ເນາະ ແມ່ນບໍ່? ບໍ່ໄດ້ນະ ທັງໆທີ່ຮູ້ວ່າເປັນພະພິກຂຸນີ້ ມັນມີໂອກາດໃນການທຳຄວາມພຽນສູງນະ ບໍ່ຕ້ອງໄປເຮັດບາບເຮັດກຳ ຄັນເຮົາມີສັດທາ ແມ່ນບໍ່? ບວດເຂົ້າມາແລ້ວກະມີບາດມີຈີວອນຫຍັງຕ່າງໆ ກະສາມາດປະພຶດພົມມະຈັນໄດ້ຕໍ່ເນື່ອງສະໝ່ຳສະເໝີ ແຕ່ເຮົາກະເຮັດບໍ່ໄດ້. ນີ້ ເພາະສະນັ້ນແຫຼະ ສະແດງວ່າເຮົາຕ້ອງເລີ່ມຈາກຈຸດຂອງຄາລະວາດ ມີອັນໃດໃນການໃຊ້ຊີວິດນະ ໃຫ້ມັນເປັນທຳ ໃຊ້ຊີວິດຈັ່ງໃດ ໃຊ້ຈ່າຍຊັບໃຫ້ມັນເປັນທຳ ໃຊ້ຈ່າຍຈັ່ງໃດທີ່ຈະມັນເປັນປະໂຫຍດນະ ລ້ຽງຕົວເອງ ລ້ຽງບຸດພັນລະຍາ ຂ້າທາດກຳມະກອນນະ ໃຫ້ເປັນສຸກ ຮັກສາຊັບ ແມ່ນບໍ່? ຮັກສາຊັບ ຮັກສາແບບໃດ? ຮັກສາຊັບທີ່ຈະ ມັນຈະເອີ້ນວ່າ ບໍ່ໄດ້ໝາຍເຖິງວ່າການຮັກສາຊັບຄືການບໍ່ໃຊ້ ບໍ່ແມ່ນ ຮັກສາເພື່ອໃຫ້ມັນປອດໄພຈາກອັນຕະລາຍອີ່ຫຍັງຕ່າງໆເນາະ ຈາກໄພ ຈາກອັນຕະລາຍ ຈາກໂຈນ ຈາກພະລາຊາ ຈາກນ້ຳ ຈາກໄຟ ຈາກພະຍາດອັນບໍ່ເປັນທີ່ຮັກຈັ່ງຊີ້ ຫຼືເອີ້ນວ່າການຄົບມິດຫຍັງຊີ້ເນາະ ແມ່ນບໍ່? ຄົບມິດ ການໃຊ້ຈ່າຍທີ່ຈະເປັນປະໂຫຍດຫັ້ນນະ. ເພາະສະນັ້ນນະເນາະ ອັນນີ້ເຮົາກໍຕ້ອງໄດ້ໄປໃຊ້ຊັບຕາມຫັ້ນແຫຼະ ຫຼັກການໃຊ້ຈ່າຍຊັບຈັ່ງໃດ ຕ້ອງໄປສຳຫຼວດ. ເພາະສະນັ້ນນະເນາະ ອັນນີ້ກໍຄວນສຶກສາ ຄວນຊົງຈຳມ້ຽນເດ້ ລຳດັບ. ຖ້າຍິ່ງຂຶ້ນມາໄດ້ປະພຶດພົມມະຈັນ ໄດ້ມາເດີນຈົງກົມ ນັ່ງສະມາທິ ກໍເຮັດຕາມພຸດເຈົ້າບອກ. ເໝືອນກັບວ່າເບື້ອງຕົ້ນ ເວົ້າເລື່ອງເຮົາມີລູກມີຜົວມີນັ້ນນີ້ ເຮົາກໍທຳໜ້າທີ່ ເອີ້ນວ່າຄາລະວາດ ໜ້າທີ່ຂອງຄາລະວາດ ພໍ່ຕໍ່ແມ່ ແມ່ຕໍ່ລູກ ຈັ່ງຊີ້ນະ ລູກຕໍ່ພໍ່ແມ່ ຕາມລຳດັບຫັ້ນແຫຼະ ເອີ້ນວ່າເບື້ອງຕົ້ນພື້ນຖານນະ ຄວນເຮັດແນວໃດ. ຖ້າເຮົາເຮັດດີແລ້ວເນາະ ກໍຖືວ່າສຸດຍອດນະ ຖືວ່າເຮົາເປັນຜູ້ປະພຶດທຳຕາມຄຳສອນພະເຈົ້າ. ອັນນີ້ກໍເປັນເຫດເປັນປັດໄຈໄດ໋ຍາດໂຍມ ເປັນເຫດເປັນປັດໄຈທັງເບິດນັ້ນນະ ເຮັດໃຫ້ເຮົາມີຄວາມສຸກໃນປັດຈຸບັນນະ ທີ່ບໍ່ມີຄອບຄົວແຕ່ບໍ່ທຸກຫັ້ນນະ ມີລູກແຕ່ບໍ່ທຸກ ເພາະເຮົາໄດ້ທຳໜ້າທີ່ຕົວເອງໃຫ້ມັນດີ ລູກກໍທຳໜ້າທີ່ຂອງລູກຕໍ່ພໍ່ຕໍ່ແມ່. ເພາະສະນັ້ນເນາະ ສິ່ງເຫຼົ່ານີ້ນີ້ເປັນປະໂຫຍດ ດີທັງເບິດນະ. ເຮົາບໍ່ອອກຈາກເຮືອນໄດ້ບໍ່? ຂອງເຮົາຢືນຢູ່ຈຸດນັ້ນ ເຮົາອອກບໍ່ໄດ້ ກໍຕ້ອງທຳໜ້າທີ່ ມັນກໍມີທຳທີ່ຕ້ອງປະພຶດຢູ່ແລ້ວ ແມ່ນບໍ່ລະ? ພຽງແຕ່ວ່າເຮົາຊິປະພຶດບໍ່ຫັ້ນນະ ເຮົາຊິເພີນບໍ່ ຫຼືເຮົາຊິປະພຶດຫັ້ນນະ ຫັ້ນນະ ລັກສະນະແບບນັ້ນ. ເພາະສະນັ້ນນະເນາະ ກໍບໍ່ໄດ້ໝາຍວ່າທຸກຄົນຕ້ອງອອກບວດເນາະ ຕ້ອງອອກບວດ ພຽງແຕ່ເຮົາຕ້ອງປະພຶດທຳສົມຄວນແກ່ທຳ. ຖ້າຜູ້ໃດມີກຳລັງກໍອອກ ມີກຳລັງກໍອອກ. ຈັ່ງວ່າເພິ່ນບອກວ່າ ໃນມຸມຂອງຄາລະວາດຊັ້ນເລີດນີ້ນະວ່າ ຂໍ້ທີ່ສຸດທ້າຍນະ ຫາກິນໂດຍຄວາມເປັນທຳ ບໍ່ຄຽດຄັດ ທຳຕົວເອງໃຫ້ເປັນສຸກ ໃຫ້ອີ່ມໜຳນີ້ນະ ແບ່ງປັນໂພຄະຊັບ ບຳເພັນບຸນ ບໍ່ກຳໜັດ ບໍ່ມົວເມົາ ບໍ່ລຸ່ມຫຼົງນີ້ນະ ບໍ່ກຳໜັດ ບໍ່ມົວເມົາ ບໍ່ລຸ່ມຫຼົງ ມີປົກກະຕິເຫັນໂທດນະ ມີປັນຍາເປັນເຄື່ອງສະຫຼັດອອກ ບໍລິໂພກໂພຄະຊັບເຫຼົ່ານັ້ນຢູ່ດ້ວຍ. ເຊິ່ງຂໍ້ນີ້ນີ້ເນາະ ຍາກຢູ່ໃດ໋ເນາະ ຍາກເດ້. ຈັ່ງພະພຸດທະເຈົ້າເພິ່ນບອກວ່າ ມີຄົນມາກ່າວວ່າ ຂ້າແຕ່ພະອົງຜູ້ຈະເລີນນະ ຄວາມຄິດໃນກໍລະນີນີ້ໄດ້ເກີດຂຶ້ນແກ່ຂ້ານ້ອຍ ເມື່ອໄປຢູ່ໃນທີ່ສະຫງັດວິເວກວ່າ ສັດເຫຼົ່າໃດໄດ້ໂພຄະຊັບອັນມະໂຫລານແລ້ວ ບໍ່ມົວເມົາຢູ່ ບໍ່ເມົາຢູ່ ບໍ່ຍິນດີໃນກາມທັງຫຼາຍ ແລະ ບໍ່ປະພຶດຜິດໃນສັດທັງຫຼາຍ, ສັດເຫຼົ່ານັ້ນມີຢູ່ໜ້ອຍນັກໃນໂລກ. ແທ້ຈິງແລ້ວ ສັດເຫຼົ່າໃດໄດ້ໂພຄະຊັບອັນມະໂຫລານແລ້ວ ເມົາຢູ່ດ້ວຍ ມົວເມົາຢູ່ດ້ວຍ ຍິນດີໃນກາມທັງຫຼາຍ ແລະ ປະພຶດຜິດໃນສັດທັງຫຼາຍ, ສັດເຫຼົ່ານັ້ນມີຢູ່ຫຼາຍໃນໂລກ. ແມ່ນບໍ່ແມ່ອອກ? ຫຼາຍ. ພຸດເຈົ້າເລີຍບອກວ່າ ມະຫາລາດເອີຍ ຂໍ້ນັ້ນເປັນຢ່າງນັ້ນແທ້, ມະຫາລາດ ຂໍ້ນັ້ນເປັນຢ່າງນັ້ນແທ້. ຜູ້ຖືກຕິດ ຜູ້ຖືກຍອມຕິດໃນການສະເຫວີຍກາມ, ພົວພັນມົວເມົາ, ໝົກໝຸ່ນຢູ່ໃນກາມທັງຫຼາຍ, ຍ່ອມບໍ່ຮູ້ສຶກຕົນວ່າເຜີລືມໂຕ, ເໝືອນດັ່ງເນື້ອຫຼືນົກຕົກເຂົ້າໄປໃນເຄື່ອງດັກ. ຄວາມເດືອດຮ້ອນຈະມີແກ່ເຂົາໃນການພາຍຫຼັງ, ເພາະຜົນທີ່ເຂົາກະທຳໄວ້ເປັນອະກຸສົນ. ເພາະສະນັ້ນນະເນາະ ຖ້າເມື່ອໃດເຮົາບໍ່ ເອີ້ນວ່າບໍ່ເຫັນໂທດຫັ້ນນະ ກໍບໍ່ຕ່າງກັບເພິ່ນເອີ້ນວ່າຄືເນື້ອທີ່ນອນໃນບ່ວງແຕ່ຖືກບ່ວງ. ແມ່ນບໍ່ແມ່ອອກ? ເນື້ອທີ່ນອນໃນບ່ວງຖືກບ່ວງພ້ອມ. ເພາະສະນັ້ນເຮົາຕ້ອງເປັນເນື້ອທີ່ນອນໃນບ່ວງແລະບໍ່ຖືກບ່ວງເດ້. ນອນໃນບ່ວງແຕ່ບໍ່ຖືກບ່ວງ. ຖືກບ່ວງຄືແນວໃດລະ? ຄືສັນທະ ລາຄະ ນັນທິຫັ້ນນະ ຄືຄວາມເພີນພໍໃຈໃນສິ່ງມີລູກມີຫຼານ ມີຊັບສົມບັດ ເຂົ້າຂອງເງິນທອງ ພໍໃຈຍິນດີໃນສິ່ງເຫຼົ່ານັ້ນແນ່. ບໍ່ຍອມຖິ້ມເນາະ. ຄວາມໝາຍໃນທີ່ນີ້ກໍບໍ່ໄດ້ໝາຍເຖິງເຮົາຕ້ອງບໍ່ອາໄລໃຍດີຫຍັງດອກ ແຕ່ວ່າເພິ່ນໃຫ້ເຮົາລະຄວາມເພີດພໍໃຈ ເອີ້ນວ່າບ່ວງ. ເຮົາເປັນພໍ່ເປັນແມ່ກໍທຳໜ້າທີ່ຂອງພໍ່ຂອງແມ່ກໍພໍ ແຕ່ບໍ່ຕ້ອງໄປຍຶດຫຍັງຫຼາຍນະ ເຮັດໜ້າທີ່ຂອງຕົວເອງໃຫ້ມັນດີ. ແຕ່ເມື່ອເຖິງເວລາກໍຕ້ອງຮູ້ຈັກປ່ອຍນະ ແມ່ນບໍ່ລະ? ຖ້າຄົນບໍ່ປ່ອຍນີ້ ເໝືອນກັບວ່າແມ່ນແຕ່ລົມຫາຍໃຈສຸດທ້າຍກໍຍັງຫ່ວງຢູ່ເນາະ ມັນທັງໆທີ່ມັນເຮັດຫຍັງບໍ່ໄດ້ ແຕ່ກໍຍັງຫ່ວງອາໄລຢູ່ຫັ້ນນະ. ສຸດທ້າຍມາກໍເຮັດຈັ່ງໃດລະ? ບໍ່ຮັກສາໃຈຕົວເອງໄປໃສ ໄປເປັນເປດໄດ້ບັດນີ້ເນາະ ເລື່ອງຂອງມັນຈັ່ງຊັ້ນໄດ້ບັດນີ້ນະ ອັນນະ. ເພາະສະນັ້ນນະເນາະ ອັນນີ້ເຮົາກະຕ້ອງຮູ້ຈັກເປັນເນື້ອທີ່ນອນໃນບ່ວງ ແຕ່ບໍ່ຖືກບ່ວງ ຢູ່ກັບມັນ ຄຸກຄີກັບມັນ ມີທຸກຢ່າງ ແຕ່ພະຍາຍາມເຫັນໂທດ ມີປັນຍາເປັນເຄື່ອງສະຫຼັດອອກ ບໍລິໂພກໂພຄະຊັບເຫຼົ່ານັ້ນຢູ່ດ້ວຍ. ສະແດງວ່າເຮົາຍັງຢູ່ກັບ ຍັງເປັນຜູ້ບໍລິໂພກກາມ ແຕ່ບໍ່ໄດ້ຕິດກາມ. ເໝືອນກັບດອກບົວຫັ້ນແຫຼະ ມັນຢູ່ກັບຂີ້ຕົມ ແຕ່ມັນບໍ່ຕິດຫັ້ນນາ ລັກສະນະແບບນັ້ນ. ເຮົາຄືກັນ ຢູ່ກັບບຸດພັນລະຍາ ແຕ່ບໍ່ໄດ້ຕິດ ແຕ່ພຽງແຕ່ອາໄສຢູ່ໄປນະ. ເພາະສະນັ້ນນະເນາະ ເພິ່ນບອກວ່າ ພິກຂຸທັງຫຼາຍ ຊົນເຫຼົ່າໃດຈະເປັນສະມະນະ ຫຼື ພາມກໍຕາມ ຕິດອົກຕິດໃຈ ສະຫຍົບຢູ່ ເມົາໝົກຢູ່ໃນກາມະຄຸນຫ້ານີ້ ບໍ່ເຫັນສ່ວນທີ່ເປັນໂທດ ບໍ່ຮູ້ແຈ້ງໃນອຸບາຍເຄື່ອງອອກຈາກທຸກ ສະເຫວີຍບໍລິໂພກກາມະຄຸນຫ້ານັ້ນຢູ່. ຊົນເຫຼົ່ານັ້ນ ຄົນທັງຫຼາຍເພິ່ງເຂົ້າໃຈເຖີດວ່າ ເປັນຜູ້ຖືກທຳລາຍພິນາດ ແລ້ວແຕ່ມານຜູ້ມີບາບປະສົງຈະທຳປະການໃດ. ເໝືອນດັ່ງເນື້ອຕົວທີ່ຕິດບ່ວງ ນອນຈົມຢູ່ໃນກອງບ່ວງ. ຜູ້ໃດເຫັນກໍຮູ້ວ່າຈະເພິ່ງພິນາດຈິບຫາຍເປັນແທ້. ເມື່ອນາຍພານມາຮອດ ມັນຈະໜີໄປໃສບໍ່ພົ້ນ. ພິກຂຸທັງຫຼາຍ ສ່ວນຊົນເຫຼົ່າໃດບໍ່ຕິດອົກຕິດໃຈ ບໍ່ສະຫຍົບຢູ່ ບໍ່ເມົາໝົກຢູ່ໃນກາມະຄຸນຫ້ານີ້ ເຫັນໂທດຢູ່ ຮູ້ແຈ້ງໃນອຸບາຍເຄື່ອງອອກໄປຈາກທຸກ ບໍລິໂພກກາມະຄຸນຫ້າຢູ່. ຊົນເຫຼົ່ານັ້ນ ຄົນທັງຫຼາຍເພິ່ງເຂົ້າໃຈເຖີດວ່າ ເປັນຜູ້ບໍ່ຖືກທຳລາຍ ບໍ່ຖືກພິນາດ. ຊົນເຫຼົ່ານັ້ນ ຄົນທັງຫຼາຍເພິ່ງເຂົ້າໃຈວ່າ ເປັນຜູ້ບໍ່ຖືກທຳລາຍພິນາດ ບໍ່ຢູ່ໃນອຳນາດຂອງມານ. ເໝືອນດັ່ງເນື້ອປາທີ່ບໍ່ຕິດບ່ວງ ແມ້ນນອນຈົມຢູ່ໃນກອງບ່ວງ ກໍບໍ່ພິນາດໄປຕາມໃຈນາຍພານ. ເມື່ອນາຍພານມາຮອດ ກໍຫຼີກໜີໄປໄດ້ຕາມໃຈ. ເພາະສະນັ້ນນະເນາະ ອັນນີ້ກະອັນຕະລາຍເດີ ຍາດໂຍມເດີ. ເພິ່ນຈັ່ງບອກວ່າ ຖ້າຜູ້ໃດໄປເພີນພໍໃຈໃນສິ່ງທີ່ເຮົາມີ ສິ່ງທີ່ເຮົາເປັນຢູ່ນະ ເພິ່ນບອກວ່າຖືກເບັດເດ້ ຖືກເບັດນາຍພານເດ້. ເພິ່ນບອກວ່າ ພິກຂຸທັງຫຼາຍ ສະນັ້ນແລ ເບັດຫົກໂຕນີ້ມີຢູ່ໃນໂລກ ເພື່ອຄວາມຈິບຫາຍຂອງສັດທັງຫຼາຍ ເພື່ອຂ້າສັດທັງຫຼາຍ. ເບັດຫົກໂຕນັ້ນແມ່ນຫຍັງ? ແມ່ນຮູບທີ່ເຫັນດ້ວຍຕາ, ສຽງທີ່ຟັງດ້ວຍຫູ, ກິ່ນທີ່ດົມດ້ວຍດັງ, ລົດທີ່ຊິມດ້ວຍລີ້ນ, ໂຜດຖຳພະທີ່ສຳຜັດດ້ວຍກາຍ ແລະ ທຳອາລົມທີ່ຮູ້ແຈ້ງດ້ວຍໃຈ, ອັນເປັນສິ່ງທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ຍົວະຍວນຊວນໃຫ້ຮັກ, ເປັນທີ່ຕັ້ງອາໄສແຫ່ງຄວາມໃຄ່, ເປັນທີ່ຕັ້ງແຫ່ງຄວາມກຳໜັດຍ້ອມໃຈ. ຖ້າພິກຂຸ